ໂອ້ຍ ແລ້ວໄວໆ ໃຫ້ມັນກ່ອນສົງການນີ້ ເມືອຫຼິ້ນສົງການ ເອົ້າ ເປັນແນວໃດຊ່າງ ເປັນຕາຊິແລ້ວກ່ອນສົງການຢູ່ບໍ່ ເພິ່ນເວົ້ານະ. ແລ້ວແລ້ວ ມື້ອື່ນ ມື້ອື່ນນີ້ແຫຼະ. ແຮງກະເຕັກ ຄັນແຮງໄວບາດນີ້ ໂອ້ຍ ໂອ້ ແຮງຢາກເມືອແລ້ວ. ແຮງໄວເນາະ. ເມືອກະຢືມເງິນນຳຊ່າງກໍໄດ້ ຈ່າຍຄ່າລົດເມືອ. ມາ ມາ ໂອ້ ເພິ່ນຕີຂອບຕຽມເທພື້ນແລ້ວໃດ໋. ມັນແຮງແພງຢູ່ເດ້. ໄວບໍ່ບາດນະ? ໄວອີ່ຫຼີເພິ່ນເຮັດ. ກະໄດ້ພາກັນກິນເຂົ້າກິນນ້ຳຢູ່ບໍ່ ຄືວ່າເຮັດແຕ່ງານ? ໂອ້ ມື້ນີ້ນະ ເຮັດແຕ່ງານ. ມື້ນີ້ນະ ຊິກິນຕົ້ມໝີ່ເຮົາວ່າ. ເພາະວ່າເບົາຫຼີບອກແລ້ວ ລາວຮ້ອນແດດ ຄັນຊິມາກໍໄດ້. ຮະ? ຮ້ອນແດດເຮົາວ່າ ຕອນແລງຈັ່ງຊິມາ. ເອີ ເຈົ້າຄືບອກວ່າມີມາຕົ້ມນະ? ມັນເລີ່ມຢາກແລ້ວບໍ່ດຽວນີ້? ເຈົ້າ ມັນສ່ຽງ 12 ໂມງແລ້ວເດ້. ແລ້ວຄລິບແລ້ວອອກໄປເອົາເດີ. ເອີ ຄັນເລີ່ມຢາກແລ້ວຊິອອກໄປເອົາ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ເອົາ ເປີດພາບຂຶ້ນພີ່ນ້ອງເອີຍ ຊ່າງປັບໜ້າດິນໃກ້ຊິລຽບຮ້ອຍແລ້ວ ບາດນີ້ຕຽມເທພື້ນພີ່ນ້ອງເອີຍ ເພາະວ່າຍັງ ທາງເທິງກໍມັນຍັງເກັບງານພີ່ນ້ອງ ຕີທັບສົ້ນແລ້ວກໍຕິດບານ ເພາະວ່າບານນີ້ມັນເລື່ອງງ່າຍແຮງພີ່ນ້ອງ. ດຽວເຮົາຈັດການເອງກັບບ່າວແອນກໍໄດ້. ເອົາ ສະບາຍດີເດີຊ່າງເດີ. ສະບາຍດີ ສະບາຍດີ. ສະບາຍດີ. ປໍເນັ່ງພຽກຂ້າງແນ່ບໍ່ນີ້? ໂດຍ ສະບາຍດີ. ໂດຍ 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 ໂດຍ. ອໍ ໂຕ ພີ່ນ້ອງເອີຍ ເຮືອນຊານກໍບໍ່ທຳມະດາ. ຫັ້ນເດ້ ຕັດພາບມາທາງປ້າແກ້ວ ລາວເຂົ້າໄປປູສາດຢູ່ກະລ່າງເຮົາວ່ານະ. ຮະ ເອົາ ມານີ້ກໍລູກສາວບ່າວບອດມານຳອີກແລ້ວ. ສະບາຍດີລູກຫຼະ. ຄາລະຫຼິ້ນໝາກລີ້ ທຳໜຸ່ມເອີຍ ກິລະ ຢ່າໄປຂຶ້ນ ມັນຊິລົ້ມຂອງປ້າແກ້ວນະ. ເຄື່ອງຢູ່ໃນ ອໍ ແຕ່ເດັກນ້ອຍ ພໍ້ເດັກນ້ອຍເນາະ ມ່ວນເດ້. ເຂົາເອງແຫຼະເອົາລົງ ຈຳພໍ້ຈັ່ງຢາກມາອີກ ມາຫຼິ້ນນຳໝໍທິງ. ອ້າວ ບ້າ ມີໝູ່ເຮັດໄດ້. ຮະ ສະບາຍດີເນາະ. ສະບາຍດີ ສະບາຍດີ. ໂອ້ ຄ້າງນ້ຳໄວ້ລະບໍ່ນີ້? ຄ້າງນ້ຳໄວ້ຖ້າແຫຼະ. ຈັກຫໍນີ້? ບໍ່ຮູ້. ເອົາໃສ່ອີກປະ. ຊິບໍ່ ມັນເບິດແລ້ວເດ້ ສະນ້ຳນະ. ນ້ຳເບິດແລ້ວ. ເອົາຊ່ຳນີ້ແຫຼະຊະ. ອັນນີ້ຢາຂ້າຫຍ້າໃດ໋ ເຈົ້າລະບໍ່ຮູ້ ລ້າງສອງນ້ຳໜຶ່ງໃດ໋. ບໍ່ເອົາໄດ້ໃນຖັງຫັ້ນນະ. ອັນກິນບໍ່ໄດ້. ໂອ້ຍ ກິນບໍ່ໄດ້ ກິນບໍ່ໄດ້. ແຕ່ໜ້າເຂົ້າເຂົາຍັງບໍ່ໃຫ້ມາ. ບໍ່ໃຫ້ມາ ບໍ່ໃຫ້ມາ. ບໍ່ມີນະ ມີແຕ່ນ້ຳມີເບິດ. ເອີ ມີແຕ່ນ້ຳຖັງນັ້ນໄວ້ລ້າງມື ລ້າງຖ້ວຍລ້າງບ່ວງເນາະ. ແມ່ນແຫຼະ ລ້າງຖ້ວຍຂ້ອຍກໍຕົ້ມຊະກ່ອນ. ເອີ ອັນນີ້ພີ່ນ້ອງເອີຍ ເຮືອນກໍປະມານນີ້ແຫຼະພີ່ນ້ອງເອີຍ ລຽບຮ້ອຍແລ້ວເນາະ. ເອີ ຈັກຊິວ່າແນວໃດລະເນາະ. ເອົ້າ ພີ່ນ້ອງເອີຍ ເບິ່ງ ບ່າວບອດກໍຊິມານັ່ງເວົ້າຄລິບຈັກເລັກຈັກໜ້ອຍກ່ອນ. ເດ້ ສ້າງ ເອົາ ພີ່ນ້ອງເອີຍ ເຮົາຊິມາເວົ້າເລື່ອງອັນຕ່າງໆໜ້ອຍໜຶ່ງພີ່ນ້ອງເອີຍ. ເລື່ອງບ່າວໂອ້ຍພີ່ນ້ອງ ອ້າຍຂອງນ້ອງແຕ່ນັ້ນ ໄດ້ຍິນທາງເອື້ອຍມົດເວົ້າວ່າບໍ່ຢາກໃຫ້ເວົ້າກະເພິ່ນວ່າຊັ້ນເນາະ ບໍ່ຢາກໃຫ້ເວົ້າວ່າບໍ່ໃຫ້ມາກິນເຂົ້າກິນນ້ຳແນວນັ້ນແນວນີ້ ອີ່ຕົນລູກເພິ່ນວ່າ ເຮົາເຫັນໃນຄລິບເນາະ. ມີແຕ່ວ່າອັນນັ້ນ ຖ້າເພິ່ນແພງ ທາງພໍ່ຈ້ອຍ ພໍ່ຂອງບ່າວໂອຍນະ ກຸ້ມບ່າວໂອຍລະແມ່ນບອກຕົງນີ້ເລີຍ ຢ່າພ້າວມາວົນແຖວນີ້ ເພາະວ່າພື້ນທີ່ເພິ່ນເຮັດງານ ພີ່ນ້ອງເອີຍ ບໍ່ຢາກໃຫ້ມັນມີເລື່ອງດຣາມາ ຫຼືວ່າວຸ່ນວາຍເຂົ້າມາເນາະ ໃຫ້ເອົາໄປລ້ຽງຢູ່ພຸ້ນຊະ ພີ່ນ້ອງເອີຍ. ບໍ່ແມ່ນວ່າບໍ່ອີ່ຕົນຄົນໃດ ພີ່ນ້ອງເອີຍ ອີ່ຕົນ ແຕ່ວ່າປະຫວັດລາວກໍຄືຮູ້ໆກັນນັ້ນແຫຼະເນາະ. ບ່າວບອດກໍເລີຍເວົ້າຕົງໆຊະ ບ່າວບອດກໍໄດ້ ຄົນບໍ່ອ້ອມຄ້ອມເນາະ. ຈັກຊິວ່າ ຊິເວົ້າແນວໃດແຫຼະ ອັນນີ້ກໍໄດ້ ໃນເມື່ອເຂົາບັດມາກິນເຂົ້າ ບ່າວບອດກໍເວົ້າວ່າມາກິນເຂົ້າ ເຂົາຊິໃຫ້ເວົ້າວ່າມານັ້ນໃດ ຊິຈະຢຽບ ເບິດແນວຊິເວົ້າຊິວ່ານຳແຫຼະ ເປັນແບບນີ້ພີ່ນ້ອງ. ໃນເມື່ອເວົ້າແບບນັ້ນກໍຜິດ ເອີ ຂຶ້ນລົດ ຄະແນນຢ່າ ອັນນັ້ນຢ່າແລ່ນໂຕທີ່ມັນຊິຕົກເຮືອນ. ເອົາ ພີ່ນ້ອງເອີຍ ໄປຣີວິວເບິ່ງ ປັບພື້ນກ່ອນ ພີ່ນ້ອງເອີຍ. ນັ້ນເດ້ ເພິ່ນກໍປັບພື້ນໄປໃກ້ຊິແລ້ວແລ້ວລະເນາະ. ເອົາ ພີ່ນ້ອງເອີຍ ບາດນີ້ນ້ອງແຕຄືໂທມາ ອັນນີ້ເບິ່ງ ເພິ່ນໂທມາຫຍັງເນາະ? ໂທມາຢາກເຫັນເຮືອນເຫັນຊານບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍ? ຮັບສາຍເພິ່ນກ່ອນ ຊິບັນທຶກໄວ້ໃຫ້ FC ເບິ່ງນຳກັນ. ເອົາ ນີ້ລະເຮືອນກໍໄດ້ ເບິ່ງເດີ ຊິເບິ່ງໃຫ້ຮອບໆ ໃກ້ຊິແລ້ວແລ້ວ. ແລ້ວຂຶ້ນໄປເທິງຢູ່ເດີ ຢາກເຫັນຫ້ອງນະ ຍັງບໍ່ເຫັນຈັກເທື່ອເລີຍ. ກຳລັງປັບພື້ນ. ເທແລ້ວບໍ່ນະ? ກຳລັງຊິເທພື້ນ. ເທພື້ນ. ໂອ້ ນັ້ນເດ້ ເປັນໃດ ງາມບໍ່? ງາມ ໆ. ເຈົ້າວ່າຫຍັງບໍ່? ນ້ອງແຕບໍ່? ເວົ້ານຳນ້ອງແຕ ເມືອງຊ່າງໃຫ້ເບິ່ງ ນັ້ນເດ້. ຊ່າງນີ້ໄວເນາະ ຊ່າງ ຊ່າງຢາກເບິ່ງເຮືອນ ກໍເລີຍອັນເມືອງໃຫ້ເພິ່ນເບິ່ງ. ນ້ອງແຕຢາກເບິ່ງເຮືອນ ນີ້ເດ້ ລູກຕິ່ງໃຫຍ່ເດ້ ບັນໄດນ້ອງແຕເອີຍ. ກັບນ້ອງແຕ ພີ່ນ້ອງ ນັ້ນເດ້ ກັບນ້ອງແຕ ເຫັນບໍ່? ເຫັນ ເຫັນ ງາມໆ. ຂຶ້ນໄປດູເທິງນະ. ໂອ້ ຄັນໄດເພິ່ນຍັງເຮັດບໍ່ແລ້ວ ກຳລັງກໍ່ແທ່ນຢູ່. ມື້ນີ້ຄາດວ່າຊິໄດ້ເທໄວ້ກ່ອນຊື່ໆນີ້ເດ້ ກຳລັງກໍ່ແທ່ນຊິເຮັດຂຶ້ນນີ້. ທາງນີ້ ອຶບ ວ່າຊິຕິດບານປະຕູດຽວຈັກໜ້ອຍກ່ອນ. ແຕ່ເດ້ ເຮົາຕ້ອງກາບນົບເພິ່ນດີໆ ຜູ້ໃຫຍ່ເພິ່ນ ເພິ່ນໃຈບຸນປານນີ້ນະ. ເບິ່ງແດ່ ເຮັດໃຫ້ງາມແຮງ. ໂດຍ. ເບິ່ງແດ່ ຫ້ອງກໍໄດ້ ນັ້ນເດ້ ຍັງ ຫ້ອງໃດບໍ່ເຫັນຈັກເທື່ອ. ເຫັນແລ້ວບໍ່? ເຫັນແລ້ວ ເຫັນແລ້ວ. ອັນນີ້ ອັນນີ້ຊິເປັນຫ້ອງປິກນິກ. ນັ້ນເດ້ ຫ້ອງນີ້ກໍໄດ້ ກຳລັງຊິອັນເທພື້ນ ຊິເຮັດເຮືອນຄົວຢູ່ຂ້າງລ່າງ. ເປັນໃດ ຢາກມາເບິ່ງບໍ່? ຢາກມາເຫັນຢູ່ບໍ່ເຮືອນນີ້? ຢາກເມືອຫັ້ນແຫຼະ. ຮະ? ຢາກເມືອແລ້ວ. ຢາກເມືອແຮງ. ຢາກເບິ່ງເດ້ເນາະ. ເຫັນແຮງຢາກເມືອ. ບໍ່ຕິໃຜແລ້ວນ້ອງແຕເອີຍ ເຮືອນເດ້ ໄປກໍຢາກເຫັນແລ້ວເຮືອນໂຕເອງ ມັນດີໃຈແຮງເດ້ເນາະ. ແມ່ນ. ດີໃຈບໍ່ລະ? ດີໃຈແລະຢາກເມືອ. ຊ່າງກໍໄວເນາະ. ແມ່ນ. ເຮັດງາມໄດ໋ຊ່າງນີ້ ເຫັນເຮືອນປ້າວອນແຮງງາມ ທາສີ ອັນນີ້ຊ່າງວຽງມາລົງສີເຫຼື້ອມມາບໆ. ນີ້ຍັງບໍ່ທັນໄດ້ເກັບງານເດ້ນີ້ ບານປະຕູກໍຍັງຕິດບໍ່ທັນແລ້ວຊ້ຳນີ້ ເພາະວ່າຊ່າງເພິ່ນລົງປັບກ່ອນ. ດຽວປັບພື້ນແລ້ວຊິເຂົ້າປະຕູນີ້ກ່ອນ ກັບບ່າວແອນສອງຄົນ ໃຫ້ຊ່າງເພິ່ນເຮັດນຳພື້ນນຳຫຍັງ. ບ່າວແອນຈັກໄປທາງໃດແລ້ວກີ້ນີ້? ຈັກ ເຫັນຢູ່ຕະຫຼາດກີ້ນີ້. ແມ່ນບໍ່? ສະບາຍດີເດີຊ່າງເບິດສູ່ຄົນກໍໄດ້. ສະບາຍດີ ສະບາຍດີ ສະບາຍດີ. ປາດໂທ້ ນີ້ຊ່າງລະນີ້ ເຈົ້າຊິໄດ້ມາຜູກແຂນຊ່າງພ້ອມໄດ໋ນີ້. ໂອ້ຍ ແລ້ວໄວໆ ໃຫ້ມັນກ່ອນສົງການນີ້ ເມືອຫຼິ້ນສົງການ. ເອົ້າ ເປັນແນວໃດຊ່າງ ເປັນຕາຊິແລ້ວກ່ອນສົງການຢູ່ບໍ່ ເພິ່ນເວົ້ານະ? ແລ້ວແລ້ວ ມື້ອື່ນນີ້ແຫຼະ. ແຮງກະເຕັກ ຄັນແຮງໄວບາດນີ້ ໂອ້ຍ ແຮງຢາກເມືອແລ້ວ. ແຮງໄວເນາະ. ເມືອກະຢືມເງິນນຳຊ່າງກໍໄດ້ ຈ່າຍຄ່າລົດເມືອ. ມາ ມາ ມາ. ໂອ້ ເພິ່ນຕີຂອບຕຽມເທພື້ນແລ້ວໄດ໋. ມັນແຮງແພງຢູ່ເດ້. ໄວບໍ່ບາດນະ? ໄວອີ່ຫຼີເພິ່ນເຮັດ. ກໍໄດ້ພາກັນກິນເຂົ້າກິນນ້ຳຢູ່ບໍ່ ຄືວ່າເຮັດແຕ່ງານ? ໂອ້ ມື້ນີ້ນະ ເຮັດແຕ່ງານ. ມື້ນີ້ນະ ຊິກິນຕົ້ມໝີ່ເຮົາວ່າ. ເພາະວ່າເບົາລີບອກແລ້ວ ລາວຮ້ອນແດດ ຄັນຊິມາກໍໄດ້. ຮະ? ຮ້ອນແດດເຮົາວ່າ ຕອນແລງຈັ່ງຊິມາ. ເອີ ເຈົ້າຄືບອກວ່າມີມາຕົ້ມນະ? ມັນເລີ່ມຢາກແລ້ວບໍ່ດຽວນີ້? ເຈົ້າ ມັນສ່ຽງ 12 ໂມງແລ້ວເດ້. ແລ້ວຄລິບແລ້ວອອກໄປເອົາເດີ. ເອີ ຄັນເລີ່ມຢາກແລ້ວຊິອອກໄປເອົາ. ເພາະວ່າຊ່າງ ຄັນວ່າບໍ່ຢາກຕົ້ມໝີ່ລະ ຊິເອົາເປັນອັນ ປີ້ງໄກ່ປີ້ງຫຍັງເຂົ້າມາໃຫ້ ກິນຕົ້ມໝີ່ນຳກັນເນາະ. ຢາກກິນໝີ່ລອງເບິ່ງ. ແຮງຄັກແລ້ວ ຄ້າງນ້ຳໄວ້ໂລດແລ້ວຊັ້ນນະ. ເບິ່ງໄປບອກປ້າແກ້ວກ່ອນ. ເອີ ບ່າວບອດເຮັດກິນເອງ ຄັນໝີ່ນະເປັນ ຕົ້ມໄຂ່ຕົ້ມໝີ່ນີ້ເປັນ. ປ້າແກ້ວ ສະບາຍດີ. ດັງໄຟແດ່ປ້າ. ໂດຍ ສະບາຍດີ. ກຳລັງດັງບໍ່? ນັ່ງດັງມັນຮ້ອນ. ສະບາຍດີເດີປ້າແກ້ວ. ຫັ້ນເດ້ ສະບາຍດີ. ໂດຍ ແຕ່ນີ້ ສະບາຍດີ. ນີ້ແມ່ປ້ານີ້ ຕົ້ມນ້ຳເຄິ່ງໝໍ້ນີ້. ຊິເຮັດແນວໃດ? ຊິຕົ້ມໝີ່. ຕົ້ມໝີ່. ເອີ ຄ້າງນ້ຳໄວ້ໂລດນີ້ ເອົາພຽງນີ້ ຜູ້ຊ່າງກິນມື້ນີ້. ໂດຍ ເຄິ່ງໝໍ້ເລີຍ ເພາະວ່າປ່ຽນອາຫານ ກິນແຕ່ຕົ້ມປາຫຼາຍ. ມັນຮ້ອນຫຼາຍຢູ່ເນາະ. ແມ່ນ. ເຂົ້າມາພີ້ບໍ່ໄຫວ. ນະ ເຫັນບໍ່? ໂອ້ ປ້າແກ້ວຄືງາມຂຶ້ນເນາະ ເພິ່ນເຮັດ ປ້າແກ້ວງາມຂຶ້ນ. ອ້າວ ຊ່າງເປັນຕັ້ງແຕ່ປະທ້ວງ ປ້າແກ້ວງາມຂຶ້ນເປັນຫຍັງເຮົາວ່າ ຄືວ່າແນວນັ້ນ. ແມ່ນແຫຼະ ເພິ່ນ ເອົາ ມາຖາມລຸງຄຳດີກ່ອນ ເປັນແນວໃດເຫດຜົນ. ເອົາ ລຸງຄຳດີ ເປັນແນວໃດປ້າແກ້ວຄືງາມຂຶ້ນ? ງາມແລ້ວ ມີຊ່າງໃຫຍ່ເດ້ຢູ່ນີ້. ໂອ້ ໂອ້ ຄົນໃດລະຊ່າງໃຫຍ່ບາດນີ້? ເດ້ ຊ່າງໃຫຍ່ເສື້ອລາຍອັນນີ້ເດ້ ເສື້ອລາຍແພຕາໂລນີ້. ເປັນຜູ້ບ່າວບໍ່? ຜູ້ບ່າວໃດ໋ ຜູ້ບ່າວເມຍປ່ອຍ. ໂອ້ຍ ແມ່ນແລ້ວ ສະປ້າຂ້ອຍຈັ່ງວ່າງາມຂຶ້ນ. ສາມຊ່າງເຮັດເຮືອນຕັ້ງແຕ່ນະ ອັນເດ້ ຊ່າງວຽງ ອັນ ນີ້ ຊ່າງເນາະ ມັນຊິບໍ່ແລ້ວຊ່ຳອາທິດໜຶ່ງຊະເບາະ ສາມຊ່າງຍັງໄວປານນີ້. ສາມຊ່າງໃດ໋ນີ້ ແປັບດຽວນະເພິ່ນເຮັດນະ. ອີກ 3 ມື້ລາວກຳນົດໃຫ້ຫະ ເຮືອນຄົວກໍຈັກອີກຈັກມື້. ເອົາ ລູກສາວບອກໃຫ້ຢ່າແຂ່ງແດດ. ແມ່ເພິ່ນໄປວຽກບໍ? ແມ່ນ ແມ່ເພິ່ນໄປວຽກ ກໍເລີຍເອົາມານຳອີກ 2 ມື້ນີ້. ນັ້ນເດ້ ອີຫຼ້າ ສະບາຍດີນະລູກ ຢ່າແຂ່ງແດດວ່າ. ມາຫຼິ້ນໄມ້ທິງ ເບິ່ງ ຊິພາໄປເບິ່ງນີ້ວ່າອັນແມ່ນໃຜແດ່ມານ້ອງແຕ. ໂດຍ ໂອ້ ໝວກສີຊົມພູນີ້ຄຸ້ນໆໂລດໃດ໋. ຄຸ້ນບໍ່? ເອີຍ ສະບາຍດີ. ສະບາຍດີ ສະບາຍດີ. ໂອ້ ມີແຕ່ຜູ້ສາວເນາະແຈນີ້. ມີແຕ່ຜູ້ສາວບໍ່? ສະບາຍ ໜາວ. ໂອ້ ຜູ້ສາວສາມສາວ. ຖ່າຍຄລິບບໍ່? ຖ່າຍຄລິບກັບນ້ອງແຕເດ້ ນ້ອງແຕໄດ໋ນີ້. ໂອ້ ນ້ອງແຕຢູ່ຫັ້ນ ບໍ່? ໂອ້ ເອື້ອຍເຮົານັ້ນຫັ້ນນະ ຜູ້ນັ່ງທາງກາງຫັ້ນນະ. ໃຜມາຫານ້ອງແຕນະ ເຈົ້າເບິ່ງເດີຫະ. ມາລະແມ່ ມາລະແມ່. ຈະໄປໃສ? ຈະຫາຍໄປໃສ? ຂ້ອຍກໍບໍ່ເຫັນເຈົ້າ ເຫັນແຕ່ເຮືອນນີ້ນະ. ຊື້ຂະໜົມມາຝາກ ບໍ່ເຫັນກິນຊິເບິດແລ້ວ ນີ້. ມາຝາກຂ້ອຍແດ່ກ້ອນໜຶ່ງ. ບໍ່ ມີໃຫ້ນ້ອງແຕ. ເອົາ ເວົ້າຫຍອກເພິ່ນ ເຮົາກິນຫຼາຍກ້ອນແລ້ວພີ່ນ້ອງເອີຍ ຈົນອີ່ມແລ້ວ. ກິນໄດ້ຢູ່. ເອົາ ເຮົາກິນຫຼາຍກ້ອນແລ້ວ ຂອງເຈົ້າຈົນຈະເບິດແລ້ວ. ມານັ່ງຖາມນ້ອງແຕເດ້. ເຮືອນພຸ້ນແຫຼະ ແລ້ວຊິເມືອ. ຢູ່ໃສ ຢູ່ໃສນະ? ມັນໄດ້ເພິ່ນກໍໄດ້ ຢູ່ພີ້ແຫຼະ. ເອີ ຢູ່ໃສ? ຢູ່ບ້ານຍ່າພີ້ແຫຼະ. ເອີ ມານະແມ່ ມາຫາເອື້ອຍນະ. ໂອ້ຍ ເມືອກີ້ນີ້ເອື້ອຍບໍ່ມາຫານ້ອງຊ້ຳ. ໃສ ມື້ໃດຂຶ້ນມາ ຫາກັນ ຊ່າງໂຕມາກະ ມື້ໃດຂຶ້ນມາ ກັນບໍ່ຮູ້ເຮົາໂຕມາ ໂຕມາກໍບໍ່ໂທຫາກັນຊັ້ນ. ລອງເດີຕິ ບໍ່ວິດວັນທີ 10 ດອກ. ຊິແລ້ວ ທີ 10. ເອົາ ບອກວ່າ ສະຫຼຸບແລ້ວກໍໄວໆນີ້ ບອກເພິ່ນແນວນັ້ນແຫຼະ. ແມ່ນ ໄວໆນີ້ ບໍ່ເກີນວັນທີ 10 ດອກ. ເອົາ ຂ້ອຍຮ້ອນ ນ້ອງແຕເຂົ້າຮົ່ມກ່ອນ ຊິໄປອັນຖ່າຍເຮືອນກ່ອນ. ໂດຍ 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 ໂດຍ. ອັນເດ້ພີ່ນ້ອງເອີຍ. ເອົາ ໂອເຄເດີນ້ອງແຕເດີ ຂ້ອຍຊິຖ່າຍຄລິບຊ່າງຈົບເຈືອກ່ອນບັດນີ້. ໂດຍ ເຫັນແລ້ວລະ ໂດຍ ເຫັນແລ້ວລະວ່າເຮືອນນະ. ໂດຍ ໂດຍ. ເອີ ບໍ່ຕ້ອງອັນນັ້ນ ບໍ່ຕ້ອງອັນລີບຮ້ອນ ໃຈເຢັນໆ ເລື່ອງເອື້ອຍມົດກໍຢ່າລາວ ລາວເວົ້າແນວໃດເຮົາກໍບໍ່ດ່າລາວ. ແມ່ນ ຢ່າລາວ. ລາວຢາກເວົ້າກໍໃຫ້ລາວເວົ້າຊະ. ນ້ອງບໍ່ໄດ້ຮີບຮ້ອນຫຍັງ ຮີບຮ້ອນມີແຕ່ວ່າຢາກເມືອບ້ານ ຢາກເມືອເບິ່ງເຮືອນເທົ່ານັ້ນ. ຢາກເມືອເບິ່ງເຮືອນ. ເອົາ ອັນນີ້ກໍຢາກຝາກ FC ພີ່ນ້ອງໃຫ້ເຫັນໃຈເນາະ ເຈົ້າຂອງເຮືອນບໍ່ວ່າໃຜໃດ ຢາກມາເບິ່ງ ເຫັນໃກ້ຊິແລ້ວ ແຮງເຕັກ ແລ້ວ ເພິ່ນແຮງຢາກເມືອເບິ່ງ. ນັ້ນເດ້ ຊ່າງແຮງຈັ້ນເຂົ້າ ຕຽມຊິກິນເຂົ້າກິນອັນນັ້ນຢູ່. ບັດຊ່າງແຮງເວົ້າຄັກວ່າອີກ 3 ມື້ວ່າແລ້ວ. ອີກ 3 ມື້ ຊ່າງບອກ ປັບກະລ່າງພຽງປານຫຍັງນີ້ນະ. ທຳມະດາບໍ່ຊັ້ນນະ. ເອົາ ໂອເຄເດີ ໂທລະສັບຮ້ອນແຮງນີ້. ໂດຍ ໂດຍ. ເອົາ ເອົາ ນ້ອງ ແດດຮ້ອນຫຼາຍຕອນນີ້ ຄືນ້ອງແຕເພິ່ນໂທມານີ້ກໍບໍ່ມີຫຍັງພີ່ນ້ອງເອີຍ ເພິ່ນວ່າຢາກເບິ່ງເຮືອນຊື່ໆ ພີ່ນ້ອງເອີຍ. ທາງບ່າວບອດກໍໄດ້ຣີວິວເຮືອນຊານໃຫ້ນ້ອງແຕເພິ່ນເບິ່ງ ເພິ່ນແຮງຈັ້ນພີ່ນ້ອງເອີຍ ແຮງຈັ້ນເຈືອກເຂົ້າຢາກມາ ກໍບໍ່ຕິໃຜໃດພີ່ນ້ອງເອີຍ ເລື່ອງເຮືອນເລື່ອງຊານ ເພາະວ່າຮູ້ວ່າມັນເປັນຂອງຕົວເອງແລ້ວ ແຮງຢາກມາເບິ່ງ ຢາກມາເຫັນຫັ້ນນະ ບໍ່ວ່າໃຜເນາະ. ແຕ່ວ່າບັນຫາມັນສະຖານະການບໍ່ພຽບພ້ອມແຄ່ນັ້ນເອງພີ່ນ້ອງເອີຍເນາະ. ແມ່ ກໍເລີຍມາບໍ່ໄດ້. ທາງຜູ້ຫຼັກຜູ້ໃຫຍ່ເພິ່ນກໍບໍ່ຢາກໃຫ້ມາປານໃດ ເຮືອນບໍ່ແລ້ວ ມັນບໍ່ມີບ່ອນຢູ່ບ່ອນເຊົາເນາະພີ່ນ້ອງ. ມາກໍຄືເຫັນແລ້ວ ມັນເກີດດຣາມາຂຶ້ນ ຜູ້ຫັ້ນນະຫານອນເຮືອນຜູ້ນັ້ນຜູ້ນີ້ ມັນບໍ່ຄືມານອນເຮືອນຕົວເອງເນາະພີ່ນ້ອງເອີຍ. ມີແຕ່ວ່າສະຫຼຸບແລ້ວກໍເຮືອນຊານແລ້ວ ຈັ່ງຊິໃຫ້ນ້ອງແຕມາພີ່ນ້ອງເນາະ. ຈັກຊິວ່າແນວໃດ ອັນນີ້ກໍໄດ້ FC ກໍຫຼາຍຄົນຜູ້ເພິ່ນບໍ່ເຂົ້າໃຈພີ່ນ້ອງເອີຍ ວ່າເປັນຫຍັງເຮັດເຮືອນຕົວເອງ ນ້ອງແຕຄືບໍ່ມາຫາເຮັດຢູ່ເຮັດກິນຊ່ອຍປ້າແກ້ວ ເພິ່ນວ່າ. ເລື່ອງມັນເປັນແບບນີ້ພີ່ນ້ອງເອີຍ ຖ້ານ້ອງແຕມາບໍ່ມີບ່ອນຢູ່ບ່ອນເຊົາ ກໍຄືຫານອນເຮືອນຄົນ ກໍຊິເກີດດຣາມາຂຶ້ນອີກ. ຄັນຊິໄປເຊົ່າຫ້ອງຢູ່ ກໍເງິນຄຳກຳແກ້ວຂອງຜູ້ໃຫຍ່ເພິ່ນຊິເບິດຕື່ມ. ທາງທີ່ດີລະບໍ່ຟ້າວມາດີກວ່າ ກໍຄືເວົ້າຫັ້ນແຫຼະ ເຮືອນແລ້ວຈັ່ງມາທີດຽວ ມາຂຶ້ນນອນເຮືອນຕົວເອງເລີຍ ມັນຈັ່ງບໍ່ມີ FC ດຣາມາ ແລ້ວກໍບໍ່ມີຜູ້ເວົ້າຜູ້ວ່າເນາະພີ່ນ້ອງ. ກໍຄືເວົ້າເນາະ ເຮືອນເຮັດອອກມາກໍງາມພີ່ນ້ອງເອີຍ ຕາມທີ່ເຫັນກັນ. ນ້ອງແຕເພິ່ນກໍພື້ນແຮງ ຕາມເບິ່ງສີໜ້າເພິ່ນດີໃຈ ຊ່າງເພິ່ນກໍທຳສຸດສີມືເດ້ພີ່ນ້ອງເອີຍເນາະ. ກໍຖືວ່າຊ່າງຊຸດນີ້ເຖິງຊິອາຍຸຫຼາຍກໍມາດຕະຖານ ແລ້ວກໍຍຶມທົນແດດທົນຝົນພີ່ນ້ອງເອີຍ. ແດດສ່ຳໃດກໍບໍ່ຢຸດ ງານກໍເລີຍອອກມາລວດເລັວທັນໃຈ. ງານກໍໄດ້ແບບບໍ່ມີທີ່ຕິນະ ສີເສົາເປັນຫຍັງ ຊ່າງວຽງທາໄປເກືອບແລ້ວ ແລ້ວດຽວນີ້ເພິ່ນຕຽມມັນເທພື້ນ ທຳມະດາເພິ່ນແທກນີ້ຄັກແນ່ໄດ໋ນີ້ພີ່ນ້ອງເອີຍເນາະ. ພື້ນກໍໄດ້ເພິ່ນແທກອັນນີ້ຄັກແນ່ ຍອມໃຈເພິ່ນເຮັດລະອຽດ ເຮັດລະອຽດເກີນຄາດພີ່ນ້ອງເອີຍ. ຖ້າເກີດວ່າມີງານໜ້າ ຫຼືວ່າໃຜຊິເຮັດເຮືອນ ຕ້ອງຈ້າງສອງຊ່າງ ຫຼືວ່າສາມຊ່າງວຽງບວກກັນນີ້ ໄດ້ຢູ່ ໄດ້ຢູ່ແບບໄທທັນໃຈ ເໝືອນເນລະມິດເອົາເຮືອນນະ ນີ້ຄືເສກເອົາ ແມ່ນພະລັງກໍໄດ້. ນັ້ນເດ້ ຊິຫາມຕຽງເຂົ້າມາກິນເຂົ້າ ເພິ່ນວ່າຊັ້ນ ຕຽມພັກຜ່ອນກິນເຂົ້າ. ຊ່າງວຽງໄປເອົາໝີ່ແລ້ວບໍ່ກີ້ນີ້? ໂອ້ ໂດຍ ໂດຍ ໄປຫາມຊະນະ ພວກມັນນັ້ນນີ້ ສາມຄົນໄດ້ບໍ່? ຮະ ນັ່ງຕາກແດດເລີຍນະ ຕາຍບໍ່? ຕາກແດດກິນເຂົ້າອີ່ມແລ້ວກໍອັນນັ້ນລະ ແລ່ນເຂົ້າຮົ່ມເລີຍ ມາແລ້ວກໍເອົາອອກມາ. ເອີ ສາມແຈໄວ້ນີ້ລະ ເອົາເລີຍ ວາງເຈົ້ານະ. ໂອ້ຍ ໜັກ ຮະ ສົມຄວນຢູ່. ອ້າວ ໄມ້ ໄມ້ ເປັນລຳເລີຍ ເນື້ອດິງເປັນເກືອນກະດາດ ເອົາມາໃກ້ເສົາ ຍົກ ຍົກ ໄດ້ຢູ່ເນາະ ຈັກໜ້ອຍນີ້ແຫຼະ ເອົາເຂົ້າ ຊິເທພື້ນເລີຍບໍ່ດຽວນີ້? ປັບຮຽບຮ້ອຍ ມື້ມາຍ່ອງໂລດ. ເອີ ມາຍ່ອງເລີຍ. ເຮັດນຳເສັ້ນໃດກ່ອນ ຕົວນີ້ ຕົວນັ້ນແຫຼະ ເລັງຕົວນັ້ນ. ໂອ້ ເລັງເຂົ້າປະຕູເນາະ. ໂດຍ. ໂອ້ ໄດ້ມັນບໍ່ໄດ້ ຫາມຕຽງເຂົ້າຮົ່ມມາເພື່ອກິນເຂົ້າກິນນ້ຳ ພີ່ນ້ອງເອີຍ. ໂຕ ຂ້ອຍຍັງ ແມ່ນໆ ຂ້ອຍຍັງບໍ່ທັນກິນນ້ຳ. ຢາກນ້ຳແຮງແທ້ນີ້ ນ້ຳມັນລຸງເອີຍ ມີນ້ຳແຂງບໍ່? ນ້ຳສີໃດແຊບນະ ແລ້ວແຕ່ຜູ້ມັກບໍ່? ຮະ? ເບົາລິ ລາວນະ ລາວຮ້ອນ ລາວເມືອເຮືອນສະເມຍດຽວນີ້. ບໍ່ ນ້ຳສີແດງລະຖາມ ລາວບໍ່ມັກສີ ມັນບຳລຸງ. ໂອ້ ມັກສີແດງບໍ່? ມື້ໜ້າຊິເອົາສີແດງມາ ບຳລຸງເລືອດ. ໂອ້ ເຫັນມັນສີແດງແລ້ວວ່າ ແຕ່ມັນບຳລຸງເລືອດເລີຍເນາະ. ແມ່ນແຫຼະ. ໄປພຸ້ນ ຕອກຫຍັງຫັ້ນນະ? ຕອກຕະປູແລ້ວມັນດຶງອອກບໍ່ໄດ້ ໄປຕອກມາເຄາະ ເບິ່ງຊຳງາບຢູ່. ກ້ອຍແລ້ວບໍ່ມີຮົ່ມຈັກເທື່ອເນາະ. ເອີ ບໍ່ລ້ຽງເຫັດເຈືອນ ພໍແລ້ວເຫັດເຈືອນເຮົາເອົາ ກໍໃໝ່ເນາະ ກໍໃໝ່ ກໍໃໝ່ມັນກໍບໍ່ເຂົ້າກັນແຫຼະ. ເປັນໂມງ ຢ່າມັນ ມັນແກ້ໄຂໄດ້ຢູ່ເນາະ. ເບິ່ງພີ່ນ້ອງ ຄລິບນີ້ກໍຊິໄດ້ຈົບຄລິບກ່ອນພີ່ນ້ອງ. ຕຽມເຂົ້າພັກທ່ຽງ ພັກຜ່ອນ ກິນເຂົ້ານ້ຳຊ້ຳປາແລ້ວຈັ່ງວ່າກັນພີ່ນ້ອງເອີຍ. ມື້ອື່ນໄດ້ເທພື້ນ ຄັນໄດພ້ອມ ແລ້ວກໍມື້ໜ້າຊິຕໍ່ເຮືອນຄົວພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງ ຄລິບນີ້ຊິຂໍຈົບພຽງສ່ຳນີ້ສາກ່ອນເດີພີ່ນ້ອງເດີ.